ອາປົງ ຂຽນມາຫຍັງ? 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 ບອກອ້າຍດູ. ອ້າຍຊິຕີເອື້ອຍປະຍົງນະ. ຮະ? ນັ່ງນີ້ເດ້ ນະ ປະຍົງເຮັດຫຍັງ? ເຊັດນ້ຳຕາກ່ອນ. ແນະນຳໃຫ້ອັນ ໄປປະຍົງກ່ອນ. ໄປເອົາຂະໜົມໄປ ຂະໜົມຢູ່ລົດໄປ. ໄປອັນນັ້ນໃຫ້ເອື້ອຍປະຍົງ. ເອົາອີກໄປ ຍັງຢູ່. ກອດ ຫອມແກ້ມ ຫອມແກ້ມເອື້ອຍເດ້. ໃຫ້ບ່າວນຶກເລາະຊອກ ອັນນີ້ບໍ່ມາຫາ ອື່ນເບິ່ງວ່າມັນມີບໍ່ຊີ້ນະ. ກໍເລີຍໃຫ້ພໍ່ໃຫ້ແມ່ນ້ອງປະຍົງລອງເລາະຖາມໄທບ້ານເບິ່ງ. ຢູ່ລຸ່ມຫັ້ນນະ ຢູ່ກ້ອງຫັ້ນນະ. ມື້ໜ້າເພິ່ນວ່າຊິຍ້າຍຕັ້ງແຕ່ຕອນນີ້ໄປ ຕໍ່ໄປ. ໂອ້ ໄກ. ຖ້າຜິດກັນດຽວອ້າຍນຶກຊິບໍ່ມາຫາເດີ. ຄັນອ້າຍ ສະບາຍດີ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເຊັ່ນເກົ່າ ເໝືອນເຄີຍອີກແລ້ວພີ່ນ້ອງເນາະ. ຕອນນີ້ບ່າວນຶກຢູ່ທີ່ບ້ານຂອງນ້ອງປາຍົງ ບ້ານກິ້ວແຄມ ເມືອງພຽງ ແຂວງໄຊຍະບູລີ. ກະບ່າວນຶກໄປໄຊຍະມາ ໄປຊື້ອຸປະກອນໃສ່ໃນຫ້ອງນ້ຳເນາະ ແຟັບ ສະບູ ອີ່ຫຍັງຕ່າງໆເນາະ ບ່ອນໃສ່ຖ້ວຍເດ້ ບ່າວນຶກກໍຊື້ມາເນາະ. ກໍເລີຍມາແວະຫຼິ້ນນຳນ້ອງປາຍົງເບິດໜຶ່ງກ່ອນເນາະ. ຊິມາຫຼິ້ນນຳນ້ອງປາຍົງ ແລ້ວກໍນ້ອງລາເດ້ຈັກໜ້ອຍເນາະ. ມື້ນີ້ກໍເປັນວັນເສົາ ນ້ອງປາຍົງບໍ່ໄດ້ໄປໂຮງຮຽນເນາະ. ພໍ່ແມ່ນ້ອງປາຍົງກໍຍັງຢູ່ເຮືອນນີ້ແຫຼະ ພັກຜ່ອນ. ຫາກໍລຸກມາຈາກສວນຂີງຫັ້ນນະ ໄປຮັບຈ້າງ ແລ້ວກໍໄປຂຸດຂອງຕົວເອງເດ້. ຫາກໍມາໄດ້ມື້ໜຶ່ງແລ້ວ ສອງມື້ແລ້ວເນາະ ພັກຜ່ອນຢູ່. ນີ້ກໍຊື້ອັນຂາໄກ່ມາຕ້ອນນ້ອງເພິ່ນ ໜ້າຈະບໍ່ໄດ້ກິນເຂົ້າເທື່ອຕິເບິ່ງ. ເອົາ ຊື້ໃຫ້ນ້ອງລາເດ້ ຂາໄກ່ພັນ. ຂະໜົມຢູ່ນີ້. ບໍ່ມີຖົງຢາງຊ້ຳ ຖົງຢາງໃສ່ຂະໜົມ ມີບໍ່ຢູ່ຫັ້ນ? ເອົາອັນນີ້ກໍໄດ້. ຊິຕັບໄກ່ໄປໃຫ້ອັນນ້ອງໝາ. ຂະໜົມມາອາປົງກ່ອນ. ໄປ. ໂອ້ ແດດຮ້ອນແຮງ. ໂອ້ ມື້ນີ້ແມ່ນ້ອງປາຍົງແຕ່ງໂຕງາມແທ້. ສະບາຍດີ. ໂດຍ ຄືວ່າແຕ່ງໂຕງາມແທ້ ໄປຫຍັງ? ໄປກັບປະຊຸມ. ເອົາ ໄປປະຊຸມບໍ່? ໂອ້ ດັງໄຟລຸກແຮງແທ້ ເຮັດຫຍັງ? ອໍ ປາຍົງເດ້. ບໍ່ໄດ້ກິນເຂົ້າເທື່ອບໍ່? ອາປົງ ອາປົງຢູ່ບໍ່? ໃສ່ອາປົງນະ ປາຍົງພຸ້ນ. ໂອ້ ສະບາຍດີ ປາຍົງ. ປາຍົງກຳລັງເຮັດກິນຢູ່. ເອົາ ບໍ່ ບໍ່ ໃສ່ ໃສ່. ແມ່ນຫຍັງເກາະ? ຮະ? ແມ່ນຫຍັງເກາະ? ເປັນຫຍັງເນາະ ເຊຍແຕ່ນອນນີ້. ໃຈ ອາປົງເດ້. ອາປົງ ແຕ່ວ່າ ອາປົງ ເອົາຂະໜົມ ເອົາ. ຢາກກິນຫຍັງ? ຢາກກິນຫຍັງ? ອາປົງຢູ່ໃສ? ອາປົງຢູ່ໃສ? ນອນ. ເອົ້າ ໄອລາ. ໂອ້ ມື້ນີ້ພັກຜ່ອນແມ່ນບໍ່? ອໍ ສະບາຍດີ ບາຍົງ. ສະບາຍດີ. ເຮັດຫຍັງກິນ? ໂອ້ ມື້ນີ້ໄປຮ່ວມນັ້ນເລີຍ. ຮະ? ເຂົາປະຊຸມອີ່ຫຍັງ? ເຂົາເວົ້າເລື່ອງອີ່ຫຍັງ? ເຂົາເວົ້າເລື່ອງ ຄິດຮອດນ້ອງອາປົງເດ້. ອາປົງ ອ້າຍນ້ອງຄິດຮອດ. ມາ ມາ ກິນຫຍັງນະ? ອາປົງ ຜິດເລື່ອງຫຍັງ? ຜິດເລື່ອງຫຍັງ? ຮະ? ອາປົງຄຽດຫຍັງ? ນະ ໃຫ້ອ້າຍນຶກໄປອຸ້ມເອົາເນີ. ຄຽດມາຫຍັງ? ບອກອ້າຍກ່ອນ ມາ. ຮະ? ອາປົງຄຽດມາຫຍັງ? ມື້ໜ້າອ້າຍນຶກຊິບໍ່ມາຫາແລ້ວໃດ໋ ຄຽດນະ. ຮະ? ປາຍົງ ມື້ວານນີ້ໄປຊື້ເຄື່ອງ ໄປຊື້ເສື້ອນີ້. ແມ່ນ. ໂອ້ຍ ໄປໄຊຍະມື້ວານນີ້ ໄປຕົວເມືອງ ໄປຊື້ເສື້ອໃໝ່ ໃສ່ເສື້ອໃໝ່. ສະບາຍດີ ສະບາຍດີ ສະບາຍດີ. ຄຽດຫຍັງ? ຫື? ເຊັດນ້ຳຕາກ່ອນ ເຊັດນ້ຳຕາກ່ອນ. ສະບາຍດີ. ຄຽດມາຫຍັງ? ຄຽດມາຫຍັງ? ບອກອ້າຍດູ. ຫື? ອ້າຍຊິຕີເອື້ອຍປາຍົງນະ. ຫື? ຮະ? ນັ່ງນີ້ເດີ ນະ ປາຍົງເຮັດຫຍັງ? ເຊັດນ້ຳຕາກ່ອນ ເຊັດນ້ຳຕາກ່ອນ. ເອົ້າ ປາຍົງຕົວະອາປົງ. ຮະ? ປາຍົງຕົວະອາປົງ. ຕົວະຫຍັງ? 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 ເວົ້າໃຫ້ຟັງດູ. ຮະ? ມາຫຍັງ? ຄຽດມາຫຍັງ? ເອີຍ ປາຍົງເວົ້າຫຍັງ? ປາຍົງຕົວະມາຫຍັງ? ຕົວະວ່າບໍ່ໃຫ້ຂອງອາປົງກິນ. ຮະ? ປາຍົງບໍ່ໃຫ້ອາປົງກິນເຂົ້າ. ຍ້ອນຫຍັງ? ຍ້ອນຫຍັງ? ໃສ່ວຽກບໍ່ໄດ້ແລ້ວ. ເອື້ອຍບໍ່ ເອື້ອຍຢອກຊື່ໆ ກະຢອກຊື່ໆ. ເປັນຫຍັງເອື້ອຍປາຍົງບໍ່ໃຫ້ກິນເຂົ້າ? ໄດ້ອົດເຂົ້າແລ້ວວ່າຊັ້ນນະ. ນະ ນະ ຍ້ອນຫຍັງ? ຮະ? ຍ້ອນບໍ່ເຮັດວຽກ? ຮະ? ບໍ່ແມ່ນ. ບໍ່ແມ່ນ. ອີຫຍັງ? ເວົ້າໃຫ້ຟັງດູ. ຮະ? ເອົ້າ ຄືຍິ້ມແລ້ວນີ້. ແມ່ຊື້ຂາໄກ່ໃຫ້ກິນ ໃຫ້ອາປົງ ອາປົງກິນຜູ້ດຽວ ບໍ່ຕ້ອງໃຫ້ຜູ້ໃດກິນເດີ. ຂະໜົມມາໃຫ້ເດ້ ແມ່ນນະ. ເປັນຫຍັງເອື້ອຍປາຍົງຈຶ່ງບໍ່ໃຫ້ກິນເຂົ້າ? ແຕ່ວ່າອາປົງບໍ່ເຮັດວຽກໃຫ້ປາຍົງ. ເອີ ເອົ້າ ກະເຮັດລະເດ້ ກະຊ່ວຍກັນເຮັດເດ້ ເອື້ອຍຢອກຊື່ໆ. ເອື້ອຍຢອກຊື່ໆ. ມາເດ້ ເຂົາບົງເລົາໂດ. ຕໍ່ໄປຫ້າມຜິດຖຽງກັນເດ້ ຜິດຖຽງກັນແລ້ວອ້າຍນຶກຊິບໍ່ມາຫາແລ້ວເດ້ ອ້າຍນຶກຊິບໍ່ໄດ້ມາຫາແລ້ວຊັ້ນ. ກິນຂະໜົມໄປ. ກິນດີກັນ. ຍິ້ມໆ ໃສ່ເອື້ອຍກ່ອນ. ຍິ້ມ ຍິ້ມ ຍິ້ມໃສ່ເອື້ອຍ ຍິ້ມບອກ ເອື້ອຍປາຍົງຢອກຊື່ໆ. ເອີ ເຮັດວຽກ ເຮົາຍັງນ້ອຍຢູ່ ບໍ່ເຮັດກະໄດ້. ເອີ ເຮັດແຕ່ ເນັ້ນນຳໃຫ້ອັນເອື້ອຍປາຍົງກະ ໄປເອົາຂະໜົມໄປ ຂະໜົມຢູ່ລົດໄປ ໄປອັນນັ້ນໃຫ້ເອື້ອຍປາຍົງ ໄປເອົາອີກ ໄປຍັງຢູ່ ໄປ. ເງິນຊິບໍ່ ເຂົາຍັງບໍ່ຈູນໝົດຕົວໃຫ້ເຂົາເລີຍ ຊິເຮົາລືຊິນະ ບໍ່ເຮັດວຽກນະ. ໂອ້ຍ ອ້າຍຕອນນ້ອຍກະເປັນຢູ່ ອ້າຍຂອງອ້າຍນຶກນີ້ ຕີອ້າຍນຶກຕະຫຼອດເດ້ ຕອນອ້າຍເປັນເດັກນ້ອຍ ແຕ່ອ້າຍຂີ້ດື້ເດ້. ມື້ໜ້າອ້າຍກິນຂະໜົມຍັງ ມື້ໜ້ານະ ອ້າຍຊິຊື້ມາໃຫ້. ໃຫ້ ເອົາ ມີອາລົມຂອບໃຈ. ຂອບໃຈ. ເອີ. ມັນຈະດຽວເປັນຕົວກັບແມ່. ຂະໜົມເອລເຊເດ້. ອ້າວ ໂອ້ ໄດ້ຫຼາຍແລ້ວບັດນີ້. ໂອ້ ຂ້ອຍຊິບໍ່ໃຫ້ເອື້ອຍປາຍົງກິນຊີ້ເດີ ບອກເອື້ອຍເດີ. ຂ້ອຍຊິບໍ່ໃຫ້ເອື້ອຍປາຍົງ ຂ້ອຍຊິກິນຜູ້ດຽວ. ມີຫຍັງກໍຄ່ອຍວ່າກັນເດີ ຊິຕິເອື້ອຍນະ. ເອົ້າ ແມ່ນຫຍັງປາຍົງໄຫ້? ກໍມາຕັດ. ເອົ້າ ເອົາເນາະ ແມ່ນຫຍັງ? ເຕີ ກອດເອື້ອຍບັດນີ້. ເອົາ ກອດເອື້ອຍ ໂອ້ ຊັ້ນນະ ໄປ ໄປຄືນດີກັນໄປ ໄປຄືນດີກັນໄປ ໄປ ຮັກກັນເດີບັດນີ້ເດີ. ໂອ້ຍ ບໍ່ເຮັດ ບໍ່ເຮັດນະ ກອດ ກອດ ກອດເອື້ອຍປາຍົງ. ອ້າຍບໍ່ມາຫາເດ້ ອ້າຍບໍ່ມາຫາເດ້. ເອົາ ຄືນດີກັນ ເອົາ ກອດເອື້ອຍປາຍົງນະ ໄປ ກອດ ກອດເອື້ອຍກ່ອນ ໄປ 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 ບໍ່ຈັບຫົວເອື້ອຍ ນັ່ງລົງ ກອດເອື້ອຍເດ້ ກອດເອື້ອຍເດ້ ຄືນດີກັນ ຄືນດີກັນ. ອ້າຍບໍ່ມາຫາໄດ໋ມື້ໜ້ານະ. ອາຈິເອີ ອາຈິເອີ ກອດ ກອດ ກໍໃສ່ກູນະ. ກອດ ຫອມແກ້ມ ຫອມແກ້ມເອື້ອຍເດ້ ຫອມ ຫອມ ຫອມດູ. ອັນນີ້ບໍ່ມາຫາໄດ້ຊັ້ນ ຮະ ຄືນດີກັນເນາະ. ລອງເວົ້າຄືອ້າຍນຶກດູ ຄືນດີກັນເນາະ ເອື້ອຍປາຍົງ. ລອງເວົ້າຄືອ້າຍນຶກໄດ້ບໍ່? ບໍ່ ເວົ້າບໍ່ໄດ້. ບໍ່ ຟັງອ້າຍນຶກເວົ້າດູ ຄືນດີກັນເນາະ. ລອງເວົ້າເບິ່ງດູ ຄືນດີກັນເນາະ ເອື້ອຍປາຍົງ ເອື້ອຍປາຍົງ. ເອົາ ກອດບັດນີ້ ເອື້ອຍປາຍົງຄືບໍ່ຕອບຊັ້ນນະ? ໂດຍ ໂອເຄ. ແຕ່ລະກໍປາຍົງ ເອົາ ຄືນດີກັນ ອ້າຍນຶກຊິບໍ່ມາຫາ. ຄືນດີກັນເນາະ ເອື້ອຍປາຍົງ. ລອງເວົ້າຄືນໄດ້ບໍ່? ຮະ ເຄືອນ ເຄືອນ ຄືນດີນະ ຄືນ ຄືນດີ ຄືນດີກັນເນາະ ເອື້ອຍປາຍົງ. ລອງເວົ້າເບິ່ງດູໄດ້ບໍ່? ຄືນດີ ກັນເນາະ ກັນເນາະ ເອື້ອຍປາຍົງ ເອື້ອຍປາໃຫຍ່ບັດນີ້ ເອື້ອຍປາໃຫຍ່ປານ້ອຍລາວບັດນີ້. ເອື້ອຍປາໃຫຍ່ ຫອມແກ້ມເອື້ອຍປາຍົງກ່ອນ. ເອົາ ໂລກກໍມາແຕກຕາເລີຍເດີ. ເອົ້າ ອ້າຍນຶກບໍ່ມາຫາໄດ້ ຄັນບໍ່ຫອມແກ້ມ. ມື້ໜ້າ ເອື້ອຍປາຍົງໄຫ້ນະ. ໂອ້ຍ ຢ່າຫົວ ເອື້ອຍປາຍົງຫົວຊື່ໆ. ອ້າຍນຶກຄືໄຫ້ບໍ່? ອ້າຍນຶກກໍຢາກຫົວແມ່ນບໍ່? ກໍໄປ ມື້ໜ້າບໍ່ຜິດກັນເດີ. ອ້າຍນຶກບໍ່ມາຫາໄດ້ ຜິດຖຽງກັນອີກ. ມີຫຍັງກໍຄ່ອຍວ່າກັນໄດ໋. ນ້ອງອາປົງອົດເຂົ້າມື້ນີ້ນະ ເອື້ອຍປາຍົງບໍ່ໃຫ້ກິນເຂົ້າ. ກິນຂະໜົມກໍອີ່ມແລ້ວເນາະ ບໍ່ຕ້ອງກິນເຂົ້າເນາະ ເນາະ. ເມື່ອກີ້ໄຫ້ນະ. ບໍ່ ແຕ່ກໍຄົບຢູ່. ມື້ນີ້ອາປົງອົດເຂົ້າເນາະ ບໍ່ຕ້ອງກິນເຂົ້າເນາະ ເອື້ອຍປາຍົງບໍ່ໃຫ້ກິນເດ້. ໃຫ້ ນີ້ອ້າຍຊື້ຂາໄກ່ໃຫ້ນະ ກິນຜູ້ດຽວ. ອັນນີ້ພາສາມົ້ງວ່າຈັ່ງໃດ? ໂອ້ ແມງບົງອັນນີ້ ບໍ່ຮູ້. ຜັກບົງ. ອຸ້ຍນະ ກູບໍ່ຕາຍ ກູ ເອີຍ ກູບໍ່ຕາຍ. ຢ້ານ ນ້ອງຢ້ານບໍ່? ຢ້ານບໍ່? ບໍ່ ບໍ່ຢ້ານ. ເອື້ອຍປາຍົງຢ້ານເນາະ? ຢ້ານ. ຄືເອົາແຕ່ຍອດມັນຊະໜ້ອຍ. ຄືເອົາແຕ່ຍອດມັນນະ. ອາປົງໄປເກັບ ວັນອາປົງກາເກັບໄປເກັບ. ບໍ່ ອັນນີ້ ອັນນີ້ຖິ້ມນະ. ແມ່ນ. ອີຫຍັງ ແຕ່ຍອດ ອັນນີ້ກໍກິນໝົດ ອັນນີ້ນີ້ ມັນອ່ອນນີ້ນີ້. ບໍ່ ບໍ່ຮູ້. ເອົ້າ ອັນນີ້ກໍກິນໄດ້ໝົດນີ້ ນີ້ ນີ້ ໄປຖິ້ມຫຍັງ ກິນແຕ່ຍອດມັນນ້ອຍໆຊື່ໆ ຊິກິນ ກິນແຕ່ຍອດມັນອ່ອນໆຊື່ໆ. ເທື່ອເດັດໆເນາະ. ບໍ່ມີຫຍັງກິນ ເກັບຜັກບົງກິນເດີ. ແມ່ນ. ອໍ ໄປເກັບຢູ່ໃສ? ໄປເກັບຢູ່ໃສ? ນີ້ດຽວເຕີ. ໄກບໍ່? ບໍ່ ຢູ່ທາງ ຢູ່ສວນປາຍັງ. ນີ້ເປັນກໍສັ່ງບ້ານເລີຍ ຂໍໃສ່ອີກເລີຍ. ສວນປາເຢງ ສວນເອື້ອຍປາເຢງບໍ່? ອໍ ເອື້ອຍປາເຢງໃຫ້ເກັບຂອນ. ບໍ່ ຢູ່ສວນເອື້ອຍປາຍັງ. Biểu có xong, biểu có xong có đen hả? Bún mà. À, bún mà có chay, bún mà. ໄປລັກເອົານະ ຂໍເຫຼືອ ຂໍນຳຜູ້ໃດ? ຄົນຖອນຕ້ອງຕື່ນນະ. ຂໍນຳຜູ້ໃດນະ? ອາຈານ 10 ວັນ. ເອົ້າ ຂໍນຳອາຈານ ຂອງອາຈານບໍ່ນີ້? ບໍ່ ບໍ່ແມ່ນ ອາ ຈານ 10 ວັນ ຫຼື ວັນ ນະ. ເອີຍ ກໍສັ່ງເລີຍ ເອົາມາ ບໍ່ແມ່ນ ສວນເອື້ອຍປາຍັງເຕມໍ. ອໍ ຕິດກັບສວນເອື້ອຍປາເຢງຫັ້ນນະ? ໂດຍ. ອໍ ຢູ່ມໍ່ໆນີ້ເນາະ? ໂດຍ. ອໍ ມໍ່ນີ້ມັນຖອຍໄປອາຈານ 10 ວັນນະ. ຊິເຮັດແນວໃດກິນ? ຊິເຮັດແນວໃດກິນຜັກບົງນະ? ຍັງບໍ່ຮູ້ ເມື່ອກີ້ນີ້ແຫຼະ. ກີ້ ກີ້ຢູ່ ຍັງຊິປີ້ງຜັກບົງ? ປີ້ງນີ້ຢູ່ຈິ ຮະ ຊິປີ້ງຜັກບົງ? ຮະ ເຮັດແນວໃດປີ້ງຜັກບົງ? ມັນກໍໄໝ້ໝົດ. ຢູ່ຈິນະ. ເຮັດແນວໃດກິນ? ຈືນອາຈານອະ. ປີ້ງ ຮະ? ຈີ່ ຈີ່ເອົາ ເຫຼືອໄຂ່ ເຫຼືອໄຂ່. ເອີ ຄັນຈີ່ກໍເອົາອັນນີ້ໄປຈີ່ພຸ້ນ ໂຍນລົງເຕົາໄຟພຸ້ນເດ້. ເຫຼືອໄຂ່ເຫຼືອລົງ. ໂອ້ ໄກ່ຫຼາຍ. ແມ່ເຮັດຫຍັງ? ລ້າງຖ້ວຍລ້າງບ່ວງນີ້. ອໍ ແມ່ລ້າງຖ້ວຍ. ເຫຼືອໄຂ່ກໍເຢັນ ກໍເຂົາຕ້ອງເອົາໜ້ອຍລົງມາ. ແມ່ລ້າງຖ້ວຍນະ. ບໍ່ໄດ້ກິນເຂົ້າເທື່ອນີ້ຊັ້ນນະ? ບໍ່ ບໍ່ໄດ້ກິນເຂົ້າສວຍເທື່ອນະ. ໂອ້ ໄມ້ອັນນີ້ເອົາມາເຮັດຫຍັງ? ດັງໄຟຊິບໍ? ອໍ ຜູ້ໃດຊອກຟືນນີ້? ພໍ່ນະ. ອໍ ເອີ ດິນຂອງພີ່ນ້ອງບໍ ຢູ່ເທິງນັ້ນ? ຢູ່ບ່ອນນີ້ນີ້ນະ? ເອີ ແຕ່ກໍນ້ອງນະ ດຽວເຂົາເຈີຍດອກ. ອໍ ນີ້ໆ ເຮົາເຫັນຢູ່ນີ້ນະ. ເອີ. ອໍ ງາມຢູ່ເນາະ. ຂໍເຂົາຈັກ 20 ຄູນ 20 ນີ້ ເຂົາຊິຂາຍສ່ຳໃດເນາະ? 20 ຄູນ 20 ກະນີ້ ປະມານນີ້ແຫຼະນີ້ 20 ຄູນ 20 ກະແຕ່ນີ້ໄປຮອດກົງຫຸ່ງຫັ້ນ ກະໄປຮອດຕົ້ນໝາກແດງ ປະມານນີ້ ປະມານນີ້. ເອີ ໃສ່ກ່ອນ ໃສ່ກ່ອນ ມາ ຍັງມາໄດ້ຖາມຕິ. ອໍ ໃສ່ກ່ອນ. ໃສ່ວ່າ ເອີ ໃຫ້ເບິ່ງກ່ອນ ຊິຕອບ. ບໍ່ໄດ້ເບິ່ງດິນ ດິນຢູ່ຈອມພູຈອມເຂົາພຸ້ນ ມັນໄກໂພດພີ່ນ້ອງເນາະ. ຜູ້ໃຫຍ່ເພິ່ນໃຫ້ບ່າວນຶກເລາະຊອກທີ່ອື່ນເບິ່ງວ່າມັນມີບໍ່ຊີ້ນະ. ກໍເລີຍໃຫ້ພໍ່ໃຫ້ແມ່ນ້ອງປາຍົງລອງເລາະຖາມໄທບ້ານເບິ່ງ ວ່າຜູ້ໃດຢາກຂາຍດິນບ້ານບໍ່ ຈັກເລັກຈັກນ້ອຍນະ. ແລ້ວແມ່ນ້ອງປາຍົງວ່າມີດິນຢູ່ຊິ ຢູ່ນີ້ເທິງ ຢູ່ເທິງນີ້ເນາະ. ມັນກໍຢູ່ຕິດກັບ ນີ້ ນີ້ ກໍຢູ່ມໍ່ເຮືອນນີ້ເລີຍ ເຮືອນປັດຈຸບັນນີ້ ດິນຂອງອານີ້ເລີຍ. ແມ່ເຖົ້າ ແມ່ເຖົ້າກໍວ່າໃຫ້ ແຕ່ວ່າໃສ່ກ່ອນ. ອໍ ໃສ່ກ່ອນ ຊິໃຫ້ ແຕ່ວ່າແມ່ວ່າ ທຳໃສ່ເບິ່ງ ຕອນນັ້ນໃຫ້ແມ່ຢູ່ ບໍ່ມີດິນ ບໍ່ຊ້ຳບໍ່ຊອບໃຜນະ. ຄືອື່ນແດ່ບໍ່ຮູ້ກັນເດ້. ເວົ້າຍາກເດ້ ແມ່ເຖົ້ານີ້ກໍຮູ້ກັນ ພີ່ນ້ອງກັນ ພີ່ນ້ອງກັນເນາະ. ພີ່ນ້ອງກັນ. ເອີ ທຳໃສ່ ໄດ້ ບໍ່ໄດ້ ຊິຕອບ. ແລ້ວມື້ໃດເນາະ ຂ້ອຍຊິຈຶ່ງຊິມາ ເອີ ຊິຕອບ. ທ່ານສາເຮົາເດີ ພາໄປເບິ່ງເດີ ພາໄປເບິ່ງເດີ ແມ່ເຖົ້າເຮົາໄດ້ ຈະແມ່ນໃຫ້ຊັ້ນເດີເນາະ ກໍເວົ້າລາຄາກໍໄດ້ ກໍໄປ ໄປເບິ່ງ ບໍ່ FC ຜູ້ມີເງິນ ຜູ້ໃຈບຸນກໍໃຫ້ຊ່ວຍໄດ້ ຫຼືວ່າບໍ່ໄດ້ ໄດ້ກໍຊິເອົາ. ອັນນີ້ກໍບໍ່ແນ່ໃຈດອກ. ຜູ້ໃຫຍ່ເພິ່ນໃຫ້ຖາມເບິ່ງຊື່ໆ ເຮົາກໍບໍ່ແນ່ໃຈ ບໍ່ໝັ້ນໃຈດອກ ບໍ່ໝັ້ນໃຈ ບໍ່ແນ່ໃຈ 100% ວ່າຜູ້ໃຫຍ່ເພິ່ນວ່າ ຜູ້ໃຫຍ່ເພິ່ນຊິຊື້ໃຫ້ເຮົາບໍ່ຊີ້ນະ. ຄັນແພງບາງທີເພິ່ນກໍ ຄັນບໍ່ແພງຫຼາຍເພິ່ນ ບໍ່ຊື້ໃຫ້ ບາງທີກໍ ຄັນມັນທຳມະດາກໍບາງທີເພິ່ນກໍອາດຈະຊື້ໃຫ້ ບາງທີເຖິງວ່າແພງເພິ່ນອາດຈະຊື້ໃຫ້ ແຕ່ເຮົາກໍບໍ່ຮູ້ ບໍ່ແນ່ໃຈ ບໍ່ 100% ເທື່ອ. ມີແຕ່ໃຫ້ຖາມຊື່ໆ ຜູ້ໃຫຍ່ຝາກ ຝາກໃຫ້ຖາມພໍ່ແມ່ນ້ອງປາຍົງຊື່ໆ ພໍ່ແມ່ນ້ອງປາຍົງໄປຖາມເບິ່ງໄທບ້ານ ໄປຖາມກັບໄປເວົ້າ ຊ້ອມກ່ອນ ໂດຍ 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 ຮ້ອນເນາະ ລ້າງຖ້ວຍແລ້ວລະບໍ່? ເອົາໃຫ້ເພື່ອນກ່ອນ. ມັນກະມີດິນບ່ອນໜຶ່ງຢູ່ຕິດກັບກຸ່ມບ້ານພີ່ນ້ອງ ມີດິນຕິດຢູ່ກັບກຸ່ມບ້ານຫັ້ນ ເຂົາວ່າ ມີເຮືອນ ເຮືອນກະຫຼັງໃຫຍ່ສ່ຳນີ້ນີ້ແຫຼະເນາະ ອັນຕົວທີ່ຢູ່ອັນກຸ່ມບ້ານຫັ້ນນະ ທັງມີເຮືອນ ມີໄຟຟ້າ ມີນ້ຳເນາະ ມີທຸກຢ່າງ ແຕ່ວ່າ 20 ຄູນ 20 ຂະໜາດ 20 ຄູນ 20 ເນາະ ແລ້ວເພິ່ນວ່າຂາຍ 150 ລ້ານວ່າຊັ້ນ ຫຼຸດໄດ້ຢູ່ 130 ລ້ານ. ປາໂທ້ ແພງເລີຍ ແຕ່ເຮືອນກໍມີແລ້ວ ເຮືອນກໍເປັນເຮືອນມຸງສັງກະສີ ແອ້ມດ້ວຍໄມ້ແປ້ນເນາະ ເຫັນແລ້ວບໍ່? ຢູ່ທາງກ້ອງເຮືອນສາລາຫັ້ນນະ ມີລົດຮຸນໄດສີຂາວຫັ້ນນະ ເຮືອນວິລາງາມໆຫັ້ນນະ ກ້ອງຢູ່ລຸ່ມຫັ້ນນະ ມີຖັງນ້ຳຫັ້ນນະ ມີຖັງນ້ຳເນາະ ຂຽວໆຫັ້ນນະ ອັນນີ້ ຢູ່ ອັນນີ້ເຮືອນສາ ອັນນີ້ທາງຂຶ້ນມານີ້ເນາະ ເຮືອນສາລາ ແລ້ວກໍມາຢູ່ກ້ອງນີ້ນະ ແລ້ວກໍມີທາງໄມ້ກຸ້ມຢູ່ນີ້ ກຸ້ມຢູ່ນີ້ ແລ້ວເຮືອນສາລາຢູ່ນີ້ ແລ້ວກໍຢູ່ລຸ່ມຫັ້ນນະ ຢູ່ກ້ອງຫັ້ນນະ. ເພິ່ນວ່າຊິຍ້າຍໄປຢູ່ບ້ານອື່ນຫັ້ນນະ ເພິ່ນວ່າຊິຂາຍດິນຕົວນັ້ນ 150 ລ້ານວ່າຊັ້ນ. ແຕ່ລົດໄດ້ກໍ 130 ລ້ານວ່າຊັ້ນ 200,000 ເລີຍ 200,000 ບາດພຸ້ນແຫຼະ. ໂອ້ຍ ແພງຂະໜາດນັ້ນ. ກໍມັນດິນ ເບິ່ງດິນແລ້ວມັນບໍ່ຄ່ອຍໂອເຄປານໃດ ມັນບໍ່ຄ່ອຍງາມປານໃດ ທຳມະດາ. ຢູ່ເຂດນີ້ນີ້ມັນງາມ ງາມ. ຄັນເຈາະນ້ຳບາດານນີ້ ອະນາຄົດຖ້າມີງົບມີເງິນ ເຈາະນ້ຳບາດານກໍໄດ້ ອາດຈະມີຕະຫຼອດປີຫັ້ນນະ. ໄຟກະໝໍ້ເດ້ ຕໍ່ໄຟກະໝໍ້ເດ້. ຢູ່ພຸ້ນກະໝໍ້ຢູ່ດອກ ໄຟກະມີແລ້ວຢູ່ພຸ້ນນະ ຢູ່ບ່ອນທີ່ເພິ່ນວ່າຊິຂາຍ ແລ້ວເພິ່ນຊິອົບພະຍົບໄປຢູ່ບ້ານອື່ນຫັ້ນນະ ຂາຍ 150 ລ້ານວ່າຊັ້ນ ແຕ່ເພິ່ນວ່າຫຼຸດໄດ້ 130 ລ້ານ ກໍປະມານ 200,000 ບາດພຸ້ນແຫຼະ. ໂອ້ຍ ແພງແຮງ ມັນແພງແຮງ ກໍເລີຍບອກໃຫ້ພໍ່ແມ່ນ້ອງປາຍົງໄປເລາະຖາມໄທບ້ານເພິ່ນເບິ່ງ ຢູ່ທີ່ອື່ນນີ້ມັນມີຢູ່ບໍ່ ງາມ ແລ້ວກະລາຄາເປັນຈັ່ງໃດຊີ້ນະ. ຄືນ້ອງປາຈວນ ຢູ່ໂຮງຮຽນພຸ້ນເດ້ ບໍ່ມີບໍ່? ໄປຖາມຫຼາຍໆບ່ອນເບິ່ງ ລາຄາມັນຖືກໆຢູ່ບໍ່. ອັນນີ້ກະຕາມທີ່ຜູ້ໃຫຍ່ເພິ່ນໃຫ້ບ່າວນຶກຖາມຊື່ໆ ບ່າວນຶກຈຶ່ງໃຫ້ພໍ່ແມ່ນ້ອງປາຍົງລອງເລາະຖາມເບິ່ງເນາະ. ຜູ້ໃຫຍ່ເພິ່ນຝາກໃຫ້ຖາມຊື່ໆ ເພາະວ່າດິນທີ່ປັບຢູ່ຈອມເຂົາຈອມດອຍຫັ້ນ ມັນຢູ່ສູງ ມັນຢູ່ໄກຈາກນ້ຳຈາກໄຟ ຈາກຊຸມຊົນ. ເວລາພໍ່ແມ່ນ້ອງປາຍົງໄປໄຮ່ ໄປນອນໄຮ່ນອນສວນເນາະ ຖິ້ມນ້ອງປາຍົງກັບອາປົງຢູ່ບ້ານສອງຄົນ ມັນອັນຕະລາຍ ມັນຢູ່ແຄມປ່າຫັ້ນນະ. ຜູ້ໃຫຍ່ເພິ່ນກະໃຫ້ບ່າວນຶກນະລອງຫາບ່ອນອື່ນອີກຫັ້ນນະ. ຖ້າມີຜູ້ໃຫຍ່ເພິ່ນຊ່ວຍເຫຼືອອີກ ຊື້ອັນທີ່ດິນປຸກບ້ານໃຫ້ນ້ອງປາຍົງທີ່ອື່ນທີ່ໃໝ່ ແລ້ວດິນທີ່ຊື້ອັນ 5,000 ບາດ ຢູ່ຈອມເຂົາຫັ້ນແມ່ນເຮັດໄຮ່ ຫຼືວ່າເຮັດສວນປູກຜັກອີ່ຫຍັງຕ່າງໆເນາະ. ກໍມີແຕ່ແນວນັ້ນ ກໍໃຫ້ພໍ່ແມ່ນ້ອງປາຍົງລອງຖາມເບິ່ງເດີ. ຫາຄຳຕອບສ່ຳໃດ ກໍຕອນໃດກໍບອກ ແລ້ວກໍຊິບອກຜູ້ໃຫຍ່ເພິ່ນ ແຈ້ງໃຫ້ຜູ້ໃຫຍ່ເພິ່ນຮູ້. ວົ້າເລື່ອງດິນໝົດແລ້ວ ກໍບັດນີ້ເວົ້າເລື່ອງອາປົງກັບປາຍົງຜິດກັນບັດນີ້. ຕໍ່ໄປແລ້ວບໍ່ຕ້ອງໃຫ້ຜິດກັນເດີ ມີຫຍັງກໍຄອຍບອກຄອຍວ່າຄອຍສອນ. ປາຍົງຄືກັນ ຄອຍບອກຄອຍສອນນ້ອງ ຢ່າໄປເວົ້າແນວນັ້ນໃຫ້ນ້ອງ ເດັກນ້ອຍ ເຂົາບໍ່ຮູ້ຫຍັງດອກ. ໃຫ້ເຮັດມັນກະຄ່ອຍບອກເອົາ ບໍ່ແມ່ນວ່າຊິເອົາໄມ້ແຊ ເອົາໄມ້ຫຍັງໄປທຸບໄປຕົບໄປຕີກັນ ໄປຮ້າຍໄປດ່າໄປເວົ້າ ໄປເສຍໃຈ. ເດັກນ້ອຍນີ້ເຮົາຕ້ອງຄ່ອຍເວົ້າ ເຮົາຕ້ອງໃຊ້ການເມືອງ ຄ່ອຍເວົ້າກ່ອນ ບໍ່ຟັງຄວາມກ່ອນ ຈຶ່ງເອົາໄມ້ຄ້ອນໃສ່ ຈຶ່ງເອົາໄມ້ແຊ. ເນຍ ນ້ອຍ ອາປົງ ເອົາຟືນໃຫ້ເອື້ອຍແດ່ເດີ. ນີ້ ໂອ້ຍ ໃຫ້ໄດ້ຕຳຫຼວດອັນລົບໄປຢອງ. ອີກບໍ່ດົນພໍ່ແມ່ນ້ອງປາຍົງກໍຊິໄປຂຸດຄີງອີກແລ້ວ. ຍັງ ໄດ້ຍິນບໍ່? ຍັງ ບໍ່ໃສ່ ບໍ່ໃສ່ອາເລີຍເນາະ. ນ້ອງປາຍົງຮູ້ແລ້ວ ຈື່ແລ້ວບໍ່ ອ້າຍເວົ້ານະ? ບໍ່ ຄ່ອຍບອກຄ່ອຍສອນນ້ອງ ບໍ່ຕ້ອງຮ້າຍ ຄ່ອຍເວົ້າເອົາ ຄ່ອຍວ່າເອົາ. ຢູ່ບ່ອນອື່ນນີ້ຄ່ອຍສອນນ້ອງ. ອາປົງກໍຟັງຄວາມເອື້ອຍແດ່ ເອື້ອຍກໍຟັງຄວາມອາປົງແດ່ ຕ່າງຄົນຕ່າງຟັງຄວາມກັນ ຈຶ່ງເຂົ້າໃຈກັນດີ. ໃຊ້ວຽກນ້ອງອາປົງກໍຄ່ອຍເວົ້າເອົາ ຄືອ້າຍເວົ້າເມື່ອກີ້ຫັ້ນແຫຼະ ບໍ່ແມ່ນວ່າຊິຮ້າຍ ຮ້າຍ ຮ້າຍໃສ່ກ່ອນຫັ້ນນະ ບໍ່ຟັງຄວາມແລ້ວຮ້າຍໃສ່. ເດີ ອາປົງກໍບໍ່ຕ້ອງຮ້າຍເອື້ອຍເດີ ເອື້ອຍປາຍົງຊິໃຫ້ເດ້. ຄ່ອຍເວົ້າຄ່ອຍວ່າກັນເອົາ. ອາປົງ ມານັ່ງນີ້ນີ້ ຍັງໄກຢູ່ນະ ອ້າຍຊິບອກນີ້ນະ ບອກທັງເອື້ອຍທັງນ້ອງຫັ້ນແຫຼະ. ຕໍ່ໄປບໍ່ຕ້ອງຜິດກັນເດີ. ຄັນອ້າຍໄດ້ຍິນແມ່ວ່າ ເອື້ອຍປາຍົງກັບນ້ອງອາປົງຜິດກັນແລ້ວ ອ້າຍນຶກຊິບໍ່ມາຫາແລ້ວເດີ. ເຂົ້າໃຈບໍ່? ມື້ໜ້າ ມື້ໜ້າ ຕັ້ງແຕ່ມື້ນີ້ ຕັ້ງແຕ່ຕອນນີ້ໄປ ຕໍ່ໄປ. ໂອ້ ໄກ ຖ້າຜິດກັນແລ້ວອ້າຍນຶກຊິບໍ່ມາຫາເດີ. ຄັນອ້າຍໄດ້ຍິນແມ່ວ່າ ປາຍົງກັບອາປົງຜິດກັນ ຄືເມື່ອກີ້ນີ້ ອ້າຍນຶກບໍ່ມາຫາເດີ. ໄດ້ບໍ່? ອາປົງກໍຟັງຄວາມເອື້ອຍແດ່ເດີ. ຄັນເອື້ອຍປາຍົງຮ້າຍອາປົງມື້ໃດແລ້ວ ອາໂລ ອ້າຍນຶກ ເອື້ອຍປາຍົງຮ້າຍດ່ານ້ອງອາປົງນີ້ເດີ ໂທຫາອ້າຍນຶກເດີ. ແລ້ວກໍບໍ່ຕ້ອງຍົກອັນໜັກເດີ. ເອື້ອຍອາປົງໃຫ້ຍົກ ຍົກຕຸກນ້ຳໃຫຍ່ໃຫ້ເອື້ອຍແດ່ ບໍ່ຕ້ອງໄປຍົກ ຈັກໜ່ອຍຫຼັງກົງ ບໍ່ທັນເຖົ້າ. ເອື້ອຍອາປົງ ຄັນເອື້ອຍປາຍົງ ຄັນເອື້ອຍປາຍົງບອກໃຫ້ອັນນ້ອງອາປົງ ອາປົງ ຍົກອັນຕຸກນ້ຳໃຫຍ່ໆຫັ້ນໃຫ້ເອື້ອຍແດ່ ຕ້ອງຍົກເດີ ຍົກແລ້ວແອວ ອັນນີ້ກົງ ບໍ່ທັນເຖົ້ານີ້ກົງ ເຈັບຫຼັງເຈັບແອວ. ເຮັດແຕ່ ມີແຕ່ລ້າງຖ້ວຍລ້າງບ່ວງ. ເອື້ອຍບອກແລ້ວກໍຟັງຄວາມເດີ ອ້າຍນຶກບອກກໍຟັງຄວາມເດີ. ໂດຍ ອ້າຍນຶກຈຶ່ງມາຫາອີກເດີ. ຄັນຜິດກັນອີກ ອ້າຍນຶກບໍ່ມາຫາເດີ. ໂດຍ ເຂົ້າໃຈບໍ່? ເຂົ້າ ພາສາມົ້ງເຂົ້າໃຈວ່າຈັ່ງໃດ? ຮະ? ເຂົ້າໃຈພາສາມົ້ງວ່າຈັ່ງໃດ? ເຂົ້າໃຈບໍ່ຊິ? ກາເຊຍເລີ ກາເຊຍເລີ. ນ້ອງອາປົງກາເຊຍເລີ. ໂດຍ ກາເຊຍ ເຂົ້າໃຈແລ້ວ. ກາເຊຍ ນ້ອງກໍຕອບອ້າຍກາເຊຍ. ມາຫາກິນນະຂະໜົມ ປ້ອນໃຫ້ເລີຍ. ກິນເລີຍ ຢອກຊິ ນັ້ນ ພໍຫາຍແລ້ວ. ອ້າວ ໃຈເດີ ເອົາກິນເລີຍ ລຸກມາເດີ. ຈັກນາທີແລ້ວ? ອ້າຍນຶກຊິກິນເຂົ້ານຳນ້ອງອາປົງເດີ. ນ້ຳຄືນ້ອຍ ນ້ຳມັນຄືນ້ອຍ. ໄດ້ແລ້ວແຫຼະ. ອໍ ຈັກໂມງແລ້ວ ບໍ່ໄດ້ກິນເຂົ້າເທື່ອ? ບໍ່ເບິ່ງໂມງ ແມ່ນແລ້ວ ບໍ່ເບິ່ງແດ່ ກິນຕອນໃດກໍໄດ້. ໂອເຄ ນັ້ນ ອ້າຍກັບກ່ອນເດີ ຢ່າດື້ເດີ ອາປົງເດີ ຟັງຄວາມເອື້ອຍເດີ. ໂດຍ ອ້າຍນຶກກັບບ້ານກ່ອນເດີ. ໂດຍ ອ້າຍຊິໄປຫຼິ້ນນຳເອື້ອຍຫຼ້າເດີ. ໂດຍ ໄປເບິ່ງຫ້ອງນ້ຳເອື້ອຍຫຼ້າກ່ອນ. ຕອນທີ່ເຈົ້າໄປມາ. ຮະ? ອີຫຍັງນີ້? ໂອ້ ໃຈເດີ ຂອບໃຈນ້ອງອາປົງເດີ. ຮະ? ເອົາອັນນີ້ ສອງອັນນະ ເອົາໃຫ້ກິນ. ເອົ້າ ກິນຕົວນີ້ ໃຫ້ຊີມຫວາ? ໃຫ້ຊີມອັນນີ້ ອັນນີ້ໃຫ້ອ້າຍກັບບ້ານ ໄປຫາລູກ. ໄປໃຫ້ລູກ ລູກອ້າຍ ໃຫ້ ໃຫ້ລູກມາ ມາກິນ. ບໍ່ໄດ້ເຮັດ. ແມ່ ແມ່ເຮັດ. ນ້ອງອາປົງເຮັດນຳແມ່ບໍ່? ຄັບ. ເບິ່ງຫອຍແຂ້ວອ້າຍໂຄດໃຫຍ່. ເດີ ອັນນີ້ ອັນນີ້ຕົວກ່ອນນີ້ຫຼໍ່ນະ. ແຂ້ວສາມໂມງຈັ່ງໃດ? ເກົາເໜຍ ເກົາເໜຍຫຼໍ່ໆ. ໃຈເດີ. ໂດຍ. ຈັກພັນນີ້? ຈັກພັນ? ບໍ່ເອົາເງິນ. ບໍ່ເອົາເງິນ. ຜົມກໍຈະ 500 ແລ້ວກໍໜຶ່ງສົມມຸດ 500 ກໍ ແຊບຫວານດີ. ເຂົ້າໜຽວນະ ເຂົ້າໜຽວເຮັດບໍ່ອາປົງ? ແລ້ວຊ່ວຍກໍບໍ່ເຈົ້າ. ແມ່ຄືວ່ານັ່ງຢູ່ບ່ອນມືດນະ? ຈະດີຕົວນັ້ນເນາະ. ບາຍບາຍ FC ເດີ ອາປົງ ແມ່ປາຍົງ ແລ້ວເຈີກັນໃໝ່ເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເດີ. ສາທຸ ເຈີກັນໃໝ່ເນາະ. ຕົວໝໍຊິງ ຕົວໃຊ້ອາ ແລ້ວເຈົ້າກໍຕົວເຈົ້າຈີຕົວລະຂໍອາຕົວກັນ. ບາຍບາຍ ເຈີກັນໃໝ່ເນາະ. ບາຍ.